ຫຼາຍກວ່າໝູ່ພີ່ນ້ອງເອີຍ ໂຕນີ້ແຫຼະໃຫຍ່ກວ່າໝູ່. ກຳລັງເຫີມພີ່ນ້ອງ ເລື່ອງຄັກບາດນີ້. ມື້ນີ້ຊິມາບອກ FC ທຸກຄົນ ນ້ອງດາເພິ່ນໄປໄທແລ້ວ. ສະບາຍດີຕອນແລງໆ ພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນ. ຍັງບໍ່ທັນໄດ້ໄປໃສ ພໍ່ແມ່ພີ່ນ້ອງເອີຍ ແມ່ນະບໍ່ຄ່ອຍສະບາຍ ປະມານ 7-8 ມື້ແລ້ວ ເນື່ອງຈາກເຈັບທ້ອງ ຫຼືວ່າທ້ອງເສຍນັ້ນແຫຼະ. ສັງເກດເບິ່ງແບບຫຼັງຈາກຝົນຕົກໃໝ່ໆ ກິນນ້ຳ ແລ້ວກະສອງມາໂຕເຮົາປັບບໍ່ທັນ ພໍດີແມ່ນະບໍ່ຄ່ອຍສະບາຍ ຍັງຢູ່ບ້ານ ຖ້າແມ່ເຊົາເປັນໄຂ້ແລ້ວກໍໄປຈອບເບິ່ງ. ນີ້ເດ້ມະເຂືອແມ່ພິມ ເອົາບໍ່ຈັກໜ້ອຍນີ້ ມະເຂືອຂືນບໍ່? ມະເຂືອມີແຕ່ໝາກໃຫຍ່ໆ ດຽວຈັກໜ້ອຍເກັບກ່ອນ. ມາກັບຜູ້ສາວຄົນງາມ ບໍ່ໄດ້ໃສ່ໝວກ. ຜູ້ ສະບາຍດີ ສະບາຍດີຄິມมี่ ສະບາຍດີລູກຫຼ້າ. ເພິ່ນງາມໆ. ມື້ນີ້ຊິໄປຕັດເອົາກ້ວຍ ໝາກກ້ວຍ. ໄປໃສຢາກໄປນຳ ໂອ້ຍ ລູກຫຼ້າຂີ້ດື້ຂະໜາດ. ພຸ້ນນະ ພຸ້ນນະ ລະວັງ ລະວັງ ສອງເທື່ອລົ້ມແລ້ວ ຄິມมี่. ຢູ່ນີ້ເດີຄິມมี่ ບໍ່ລົງໄປເດີເຈົ້າເດີ. ພຸ້ນ ໝາກກ້ວຍ ເກັບເອົາໝາກກ້ວຍ. ຢູ່ບ້ານຝົນບໍ່ຕົກເດ້ ສາມມື້ແລ້ວຝົນບໍ່ຕົກ. ພໍດີງາມເລີຍມະເຂືອ. ເຮົານະມັກກິນມະເຂືອພີ່ນ້ອງ. ຖ້າມີບົງໃຫຍ່ ບໍ່ກ້າເກັບເລີຍ ຂ້ອຍຢ້ານ ຢ້ານບົງສ່ຳປູມືນີ້ ຂ້ອຍຢ້ານທີ່ສຸດເລີຍບົງ. ດົກຂະໜາດພີ່ນ້ອງເອີຍ ກ້ວຍ ກ້ວຍງາມໆ ມີແຕ່ກ້ວຍງາມໆ ບໍ່ມີເນາະ ປີກ້ວຍ ເອົາມາຕຳ ຍັງ ເອົາມາປົ່ນແມ່ພິມ ປົ່ນນົກ. ໄປໄທຢາກໄປນຳຄິມมี่ ຍັງແຕ່ອ້າຍສອງຄົນຢູ່ເຮືອນ. ໂອ້ ລະວັງ ລະວັງ ລະວັງ. ຜັກກຸມ ເກັບຜັກກຸມເຮັດສົ້ມ ຕົ້ນໃຫຍ່ໆ ຜັກກຸມ. ໂຕນີ້ພໍດີພີ່ນ້ອງ ເອົາໄວ້ປະມານ 5-6 ມື້ ພໍດີສຸກ. ພໍດີງາມ. ດຽວຈັກໜ້ອຍແມ່ພິມວ່າຊິເອົາປີກ້ວຍ ໃຫ້ຜູ້ສາວຄົນງາມຕັດໂລດ. ຢູ່ບ້ານບໍ່ເປັນລາຄາພີ່ນ້ອງ ກໍບໍ່ຮອດ 20 ພັນ ຄັນວ່າຂາຍ. ເບິ່ງຊິຈັບເອົາເດີ. ເອົາໂລດ. ຢ່າ ຢ່າ. ກຳລັງເຮີມພີ່ນ້ອງ ເຫຼືອງຄັກບາດນີ້. ເບິ່ງຊິນວນ. ບາງເຣຍ. ເລີຍບະ. ຕັດເອົາປີ ເອົາປີກ້ວຍກ່ອນ. ເຖິງຮອດແລ້ວບໍ່? ເຖິງຮອດ ເຮົາຊິເຮັດ. ໂອ້ຍ ເອົາຄົນເຕ້ຍ ເສຍດາຍຄົນສູງບັດນີ້. ເອົາເມຍຄົນເຕ້ຍ ເສຍດາຍເມຍຄົນສູງ ຜູ້ສາວຄົນສູງ. ນັ້ນ. ເອົາຜູ້ໃດກະບໍ່ຄືເມຍເກົ່າ. ຄົນໃສ່ປາດຸກພີ່ນ້ອງ. ດຽວໄປຖິ້ມຢູ່ພຸ້ນກ່ອນ ໜຶ່ງ ສອງ ສາມ. ຫຼາຍກວ່າໝູ່ພີ່ນ້ອງເອີຍ ໂຕນີ້ລະໃຫຍ່ກວ່າໝູ່. ຈັກກາບກໍ ໜຶ່ງ ສອງ ສາມ ປໍ ນັບບໍ່ໄດ້. ເອົາບໍ່? ຍັງບໍ່ຢາກອັນນັ້ນ ຍັງເສຍດາຍ. ຍັງອ່ອນ ໆ ດົນສຸກ ຍັງບໍ່ຢາກແກ່ປານໃດ ແກ່ກວ່ານີ້ອີກ ພໍດີເລີຍ. ຢ້ານດົນສຸກ ຄັນເຮົາຕັດ. ບໍ່ດົນປານໃດ ສ່ຳນີ້ພໍດີຄືກັນ. ທິມ ຜ່ອນເບິ່ງ ເປັນບໍ່ຜ່ອນ? ລຸກແມ່ ຈິມมี่ ລຸກໄປຜ່ອນໄປ. ໂຕອ່ອນໆ ພໍດີກິນໝ້ຽງ ກິນໝ້ຽງ ກິນສົ້ມ. ຕົ້ນກ້ວຍປະມານ 60 ຕົ້ນ. ອັນນີ້ນະແຊບພີ່ນ້ອງເອີຍ ຍັງບໍ່ທັນໄດ້ສຸກ. ໂຕນີ້ລະແຊບກວ່າ ໂຕນ້ອຍໆ ກ້ວຍນ້ອຍໆ. ເອົາໂຕໃດແມ່ພິມ? ປູ້ ຄິມมี่ ນັ່ງຈົກງົກຢູ່. ໂຕນີ້ໄດ້ແກ່ນີ້ ເອົາບໍ່? ບໍ່ເຫັນໜໍ່ໄມ້. ໄດ້ແຕ່ໜໍ່ດຽວ. ໜໍ່ໄມ້ ຄືກັນເລີຍ ສອງຕົ້ນ. ໂອ້ ຄິມมี่ ຜ່ອນເບິ່ງ ຄິມมี่ ຜ່ອນເບິ່ງຈັກບາດ. ແກ້ງນາງຟ້າ. ຄິມมี่ຫົວເລີຍ. ເອົາໂຕໃດ ຕົ້ນໃດ? ສອງຕົ້ນນີ້ຄືກັນເລີຍເດ້. ຕົ້ນນີ້ກໍຄືກັນ ຕົ້ນນີ້ຄືກັນ. ຈັກຊິເອົາຕົ້ນໃດເນາະ ສອງຕົ້ນ. ເລືອກເບິ່ງ ມັກໂຕໃດ? ຄືກັນ. ກັນເນາະ. ຕັດໄໝ ຂ້ອຍຊິຈັບ ຢ້ານເຈົ້າບໍ່ແພ້ເດ້ໂຕນີ້ ມັນໜັກ. ເລືອກຄົນຫຼໍ່. ຢ້ານບໍ່ໄດ້ເນາະ ໄດ້ບໍ່? ຢ້ານບໍ່ແພ້ດອກ. ຄ່ອຍໆເດີ ຄ່ອຍໆເດີ. ມາຊ່ອຍແມ່ເຄມີ ໂອ້ຍ ບໍ່ໄດ້ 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 ມັນໜັກ. ດອຍຈານອີກ. ບາງພື້ນທີ່ນະຝົນຕົກພີ່ນ້ອງເອີຍ ບາງບ້ານບາງເມືອງຝົນຕົກ. ດຽວຫາເກັບໝາກເຜັດໝາກເຂືອ ພໍໄດ້ກິນເຂົ້າແລງ. ໄດ້ເຄມີ ໂອ້ ໄປຖ່າຍຢູ່ລະບະ ຊິຈັບໃຫ້ນີ້. ຕາແພງອີ່ຫຼີເຄມີ. ອ້ອມຫວາຍໃສ່ໄກ່ພີ່ນ້ອງເອີຍ ຄັກຂະໜາດ ຕັດຫວາຍ ແກງໄກ່ ອ້ອມໄກ່ໃສ່ຫວາຍ ໃສ່ໝໍ້ ໃສ່ໝໍ້ໜຶ້ງແຊບ ໃສ່ໝໍ້ແກງ. ໜັກພີ່ນ້ອງ ປະມານ 10 ປາຍໂລ. ຈັກກະກົວ ໜັກອີ່ຫຼີ. ມາເບິ່ງສວນແມ່ບິກພີ່ນ້ອງ ລຸງເພິ່ນແບ່ງດິນໃຫ້ປູກ ແລ້ວກໍປູກໝາກບິກ. ໝາກບິກກໍບໍ່ຢາກໃຫຍ່ປານໃດ ປູກປະມານ 7 ປີ 8 ປີປະມານນີ້. ນີ້ ໂຕນີ້ປະມານໜ້າ 10 ປາຍແລ້ວ ໜ້າ 13 ໜ້າ 14 ໂຕນີ້ຮອດໜ້າ 15 ແລ້ວ 15 16. ປູກບໍ່ຫຼາຍ ປະມານ 1000 ຕົ້ນ 1000 ປາຍນີ້ແຫຼະ. ບາງຕົ້ນກໍນ້ອຍ ບາງຕົ້ນກໍໃຫຍ່. ເສຍດາຍບໍ່ໄດ້ອະນາໄມ. ຊ່ວງນີ້ເສຍຫຍ້າມັນ ເຮັດໄຮ່ເຮັດສວນ ບໍ່ມີເວລາຖາງ. ປີນີ້ຄັນວ່າຂາຍໄດ້ ເຮົາຢາກຂາຍອອກ ບໍ່ມີເງິນໃຊ້ແລ້ວ ບໍ່ມີເຂົ້າກິນພີ່ນ້ອງເອີຍ. ບໍ່ໄດ້ເຮັດໄຮ່ເຮັດສວນ ອາກາດມັນຮ້ອນ. ຕົ້ນນັ້ນໃຫຍ່ ພຸ້ນ ຮອດພຸ້ນເລີຍພີ່ນ້ອງເອີຍ ປະມານເຮັກຕາປາຍ. ເກັບບັດນີ້ ອ້າວ ກໍ ພິລຶກພິໂລອີ່ຫຼີ ຮ້ອນ. ບໍ່ໄດ້ປູກເຂົ້າພີ່ນ້ອງເອີຍ ບໍ່ມີເຂົ້າກິນແລ້ວ ຝົນບໍ່ຕົກ. ປູກເຂົ້າສອງເທື່ອ ສອງເທື່ອກໍຕາຍ. ຫາກໍຕົກສາມມື້ຫຼັງຢູ່ປ່າ ຕອນຢູ່ປ່ານະຝົນຕົກ ຢູ່ບ້ານນະຝົນບໍ່ຕົກ. ໂອ້ຍ ເຫຼືອງຄັກເລີຍ ກຳລັງເຮີມ ປະມານສາມມື້. ເຮັດຂະໜົມ. ແມ່ນ ເຮັດຂະໜົມເຮັດຫຍັງກໍແຊບ. ໃສ່ແປ້ງ ໃສ່ແປ້ງສາລີ. ກຳລັງເຮີມ ສາມມື້ສີ່ມື້ນະສຸກ. ເກັບເດີ ໃຜບໍ່ເກັບບໍ່ໃຫ້ກິນເດີ ຂີ້ໝີ່ ເກັບໃສ່. ແມ່ພິມວ່າຄັນນາຍພັນຫາເງິນບໍ່ເກັ່ງ ຊິເອົາຜູ້ບ່າວໃໝ່ອີກ. ຜູ້ບ່າວຫຼໍ່ໆ ບ່າວລວຍ ໆ. ອັນນີ້ມັນເຖົ້າແລ້ວ ນາຍພັນເດືອນເຖົ້າແລ້ວພີ່ນ້ອງເອີຍ. ຂີ້ໝີ່ຊິໄດ້ພໍ່ໃໝ່ແລ້ວ ຂີ້ໝີ່. ເອົາບໍ່ພໍ່ໃໝ່ຂີ້ໝີ່? ບໍ່ເອົາເນາະ ເວົ້າຢອກຊື່ໆ ພີ່ນ້ອງເອີຍ. ຄັນບໍ່ຢອກກໍບໍ່ຫົວ. ຖ້າແມ່ພິມບໍ່ໄດ້ຜົວກໍບໍ່ມີລູກ. ມື້ນີ້ໄປຕັດກ້ວຍ ໄປເອົາກ້ວຍ. ຍັງຂີ່ລົດແມ່ລິນເພິ່ນຄືເກົ່າພີ່ນ້ອງເອີຍ. ຕັ້ງແຕ່ແມ່ລິນເອົາລົດມາຝາກ ແລ້ວກໍເອົາລົດໃຫ້ຂີ່ ງາມພີ່ນ້ອງເອີຍ ຄຸ້ມຄ່າຢູ່. ເສຍດາຍລົດເກົ່າ ເຂົາເຈົ້າເອົານະບໍ່ສົ່ງຄືນ. ຢືມແລ້ວບໍ່ສົ່ງເລີຍ. ຢາກພໍ້ເດ້ ຄົນມັກລັກລົດ ຢາກພໍ້ເທື່ອໜຶ່ງ. ກຽມເຮັດຊີ້ນແຫ້ງໂລດ ຢາກພໍ້ຄົນລັກລົດ. ຂ້ອຍເຮັດຊົມແດ່ເນາະແມ່ພິມ. ຢາກພໍ້ຄົນລັກລົດ. ເຮັດລາບ ເຮັດລາບ ເຮັດສົ້ມ ເຮັດຊີ້ນແຫ້ງ ຜູກເຄື່ອງໃນກະບອງເຫຼົ້າ. ລາບໃຫ້ຜີປອບກິນ. ພິລຶກພິໂລອີ່ຫຼີ ລົດສອງຄັນຢູ່ເຮືອນລັກ ຈົນບໍ່ມີລົດຂີ່ ລັກກໍໄດ້. ເອົາໄວ້ໃຫ້ແດ່ຈັກຄັນໜຶ່ງ. ໃຄແຕ່ແມ່ລິນເພິ່ນເອົາຝາກລົດຄັນນີ້ ຄັນບໍ່ ບໍ່ໄດ້ລົດຂີ່ແລ້ວ. ໂອ້ ດຸອີ່ຫຼີລູກຊາຍ. ເກັບ ຂີ້ໝີ່ເກັບ. ຕາແພງອີ່ຫຼີ. ຂີ້ຄ້ານ FC ບໍ່ໃຫ້ກິນຂະໜົມໃດ ຂີ້ຄ້ານ. ເຫັນບໍ່ ອົງຂີ້ຄ້ານບໍ່? ອົງຂີ້ຄ້ານດັງນີ້ເປັນຄົນດັງ. ຄັນແບບນັ້ນຢາກຂີ້ຄ້ານຄືກັນ. ແຖມຢາກໄດ້ເມຍອີກສອງຄົນ. ຄົນຂີ້ຄ້ານກາຍເປັນຄົນລວຍ. ພໍດີແລ້ວເນາະ. ເຂົາໃຫ້ເງິນຊື່ໆ. ພໍດີເມືອບ້ານກ່ອນພີ່ນ້ອງ ມາຮອດເຮືອນຈັກໜ້ອຍ ເກັບພາບຢູ່ເຮືອນກ່ອນ ມາຝາກພໍ່ແມ່ພີ່ນ້ອງ. ຊ່ວງນີ້ບໍ່ຄ່ອຍເຮັດຄລິບ ໄປ ຫາໜໍ່ໄມ້ ໄດ້ແຕ່ໜໍ່ດຽວ. ມະເຂືອ ເຫັນ ໜໍ່ໄມ້ມະເຂືອໄປ. ປັງ ປັງ ເດີ ເດີ ປັງເດີ. ຫຍັບ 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 ຫຍັບ. ນີ້ເພື່ອນເປັນດຽວ. ຍັງບໍ່ທັນໄດ້ແປງ ຕິດບໍ່ໄດ້ພີ່ນ້ອງເອີຍ ຍັງບໍ່ທັນໄດ້ສ້ອມຈັກເທື່ອ. ໂຕນີ້ນະຈັກເຮືອ ອັນນີ້ນະລົດຈັກ ມີແຕ່ຂອງເກົ່າ. ໂຕນີ້ກໍຍັງບໍ່ທັນໄດ້ແປງ ມີເງິນແປງປະມານ 2 ລ້ານພັນປາຍ ພໍໄດ້ຂີ່ເຂົ້າປ່າ. ຜູ້ ລົດໄຖ ອາຍາໄດ້ຂີ້ມີ ອາຍາຢູ່ໃສ? ໃຊ້ງານປີປາຍແລ້ວ ຍັງບໍ່ທັນຮອດ 2 ປີ. ໄມ້ແດງ ຕັດເອົາໄມ້ແດງເຮັດຫຼັກຮົ້ວ ຍັງເບິ່ງນີ້ພີ່ນ້ອງເອີຍ ຍັງບໍ່ທັນໄດ້ແລ້ວ ຍັງເບິ່ງນີ້ ເບິ່ງນີ້ ພຸ້ນ ອ້ອມໄປພຸ້ນນະແລ້ວ. ທີແລກວ່າຊິໃສ່ຕາໜ່າງ ທີແລກວ່າໃສ່ຕາໜ່າງ ພໍດີໃສ່ນ້ຳໝາກຈັບເອົາ ເງິນບໍ່ພໍ. ຫຼັກໄມ້ແດງງາມ ເວລາເຮົາດຶງມັນຈະເຄັ່ງ ເຄັ່ງຂະໜາດ ຮອດພຸ້ນພີ່ນ້ອງເອີຍ ດຶງເຄັ່ງຂະໜາດ. ເອົາຕາໜ່າງ ໃສ່ຕາໜ່າງ ປູກກ້ວຍ ປູກຕົ້ນເປັນໝາກ ປູກໜໍ່ໄມ້ລ້ຽງນ້ອງ. ດິນແຖວໆນີ້ມັນເປັນດິນວ່າງ ເວລາເຮົາປູກໄດ້ກິນ ບໍ່ຮອດ 5-6 ປີໄດ້ກິນ ປູກໝາກລຳໄຍ. ບໍ່ມີຕາໜ່າງພີ່ນ້ອງ ເຮົາຕ້ອງໃສ່ໝາກຈັບເອົາ. ພໍດີມື້ນີ້ມີຂ່າວດີໆ ໃຫ້ FC ໄດ້ຮູ້ນຳ. ນ້ອງດາໄປໄທແລ້ວພີ່ນ້ອງເອີຍ. ດຽວຊິໂທຖາມນ້ອງດາວ່າຊິເຮັດງານຢູ່ໃສ ກຸງເທບ ຫຼືວ່າແຖວບຸລີລຳ ຈັງຫວັດຫຍັງແດ່ພີ່ນ້ອງ. ແລ້ວກໍເຮົາແບບຍັງບໍ່ທັນໄດ້ໂທຫານ້ອງດາ. ຄິດນີ້ບໍ່ຄິດຮອດບໍ່ນ້ອງດາ? ອາດາ ຄິດຮອດ. ນ້ອງດາເພິ່ນໄປໄທແລ້ວ. ຄິດຮອດ ຄິດຮອດ. ບໍ່ມີໃຜແລ້ວຊື້ໃຫ້ຂະໜົມ ນ້ອງດາໄປແລ້ວ ໄປເຮັດງານຢູ່ໄທພີ່ນ້ອງເອີຍ. ຄິດຮອດອາ ອາໄປໄທແລ້ວ ອາຄິດຮອດອາຄິມ ເຄີຍອາໃຫ້ຂະໜົມ. ນ້ອງດາເພິ່ນໄປເຮັດງານຢູ່ໄທ ຢູ່ບ້ານບໍ່ລອດພີ່ນ້ອງເອີຍ. ຝົນກໍບໍ່ຕົກ ເພິ່ນລົງທຶນຫຼາຍ ປູກອ້ອຍກໍບໍ່ເປັນ ປູກມັນກໍຕາຍແລ້ວ ລົງທຶນຫຼາຍເຕີບ. ຢູ່ລາວເຮົາບໍ່ຫຼາຍ. ຂ້ອຍລະຄັນໄປໄດ້ຢາກໄປຄືກັນ ເຮັດງານຢູ່ໄທ ຫາໃຫ້ງານພີ່ນ້ອງເອີຍ. ໃຜຍັງໂສດໆ ໃຫ້ແມ່ພິມໄປຫາໂລດ. ໃຫ້ໄປເຮັດງານຢູ່ໄທຫະ ມີບໍ່ໃຫ້ໄປ. ສຳລັບໃຜເບິ່ງຄລິບນີ້ກະຝາກຄວາມຄິດຮອດແດ່. ມື້ນີ້ຊິມາບອກ FC ທຸກຄົນ ນ້ອງດາເພິ່ນໄປໄທແລ້ວ ນັບປະມານມື້ນີ້ ແລ້ວກະມື້ອື່ນມື້ຮືຊິຮອດກຸງເທບເຮັດງານ ເພາະວ່າຢູ່ບ້ານເຮົາເອົາຕົວບໍ່ລອດແລ້ວ. ຈັ່ງໃດກະໃຜຢູ່ໃກ້ໆ ແລ້ວກະໃຜຮູ້ຈັກນ້ອງດາກະສາມາດໂທຫຼິ້ນກັນໄດ້ພີ່ນ້ອງເອີຍ ເປັນພີ່ນ້ອງກັນ ຢ່າພາວຄຽດ ຢ່າພາວຊັງ. ກະສຳລັບວິດີໂອນີ້ຂໍຈົບໄວ້ເທົ່ານີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ໄປພໍ້ກັນວິດີໂອໜ້າ.